ບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງນ້ອຍ ສອນດາວັນ ສາຂາຄູຟີຊິກສາດປີ 1. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບຄວາມແຮງເຄັ່ງຕຶງຂອງໜ້ານ້ຳ ວ່າຈະເປັນແນວໃດນັ້ນ, ເຮົາມາເບິ່ງອຸປະກອນການທົດລອງກັນເລີຍເນາະ. ກໍຄືມີ ໜຶ່ງ ມີນ້ຳ, ສອງ ມີຈອກແກ້ວ, ສາມ ຫຼຽນເນາະ, ຫຼຽນເພື່ອເຮົາຊິເອົາມາທົດລອງແຫຼະ. ເຈົ້າ, ຈຸດປະສົງກໍເພື່ອສຶກສາກ່ຽວກັບຄວາມແຮງ ແລ້ວກະຄວາມແຮງຕຶງ ຫຼືວ່າຄວາມແຮງເຄັ່ງຂອງໜ້ານ້ຳເນາະ ຈະເປັນແນວໃດນັ້ນ ເຮົາມາຕິດຕາມການທົດລອງນຳກັນເລີຍເນາະ. ຂັ້ນຕອນທີໜຶ່ງ ເຮົາກໍຈະເອົານ້ຳນີ້ເທໃສ່ຈອກໃຫ້ເຕັມເນາະ. ເທໃສ່ໃຫ້ເຕັມ ແລ້ວຫຼັງຈາກນັ້ນ ເຮົາກໍຈະເອົາຫຼຽນນີ້ໃສ່ລົງໄປໃນນ້ຳເທື່ອລະຫຼຽນເນາະ. ເຮົາສັງເກດເບິ່ງເນາະ ວ່ານ້ຳມັນຊິລົ້ນບໍ່. ສັງເກດນຳກັນເນາະ. ເຈົ້າ, ເຮົາສັງເກດວ່ານ້ຳນັ້ນຈະບໍ່ລົ້ນອອກມາເນາະ, ນ້ຳມັນຈະບໍ່ລົ້ນອອກມາທາງນອກເນາະ. ຍ້ອນຫຍັງ? ເຮົາສັງເກດວ່ານ້ຳນັ້ນບໍ່ລົ້ນອອກມາ ກະຍ້ອນວ່າບໍລິເວນນ້ຳນັ້ນມີແຮງຍຶດຕິດກັນ ຫຼືວ່າມີໂມເລກຸນທີ່ເກາະຕິດກັນຢ່າງໜາແໜ້ນ, ຫຼືເຮົາເອີ້ນອີກຢ່າງໜຶ່ງວ່າ ແຮງຕຶງ ຫຼືວ່າແຮງເຄັ່ງຂອງໜ້ານ້ຳເນາະ. ຜ່ານການທົດລອງ ເຮົາສາມາດສະຫຼຸບໄດ້ວ່າ ເມື່ອເຮົາເອົາຫຼຽນໃສ່ລົງໄປໃນນ້ຳ, ນ້ຳຈະນູນຂຶ້ນເລື້ອຍໆ, ແຕ່ນ້ຳນັ້ນບໍ່ລົ້ນອອກມາ, ກໍຍ້ອນວ່າບໍລິເວນນ້ຳມີແຮງຍຶດຕິດກັນ ຫຼືມີໂມເລກຸນທີ່ເກາະຕິດກັນຢ່າງໜາແໜ້ນ ຫຼືເຮົາເອີ້ນວ່າແຮງຕຶງຜິວຂອງໜ້ານ້ຳ. ແຕ່ຖ້າເມື່ອເຮົາເອົາຫຼຽນໃສ່ໄປເລື້ອຍໆ ເພື່ອແທນທີ່ນ້ຳ ຈົນແຮງຕຶງຂອງຜິວໜ້ານ້ຳບໍ່ສາມາດຮັບໄດ້, ນ້ຳກໍຈະລົ້ນອອກຈາກປາກແກ້ວເນາະ. ເຈົ້າ, ວິດີໂອນີ້ສາມາດນຳໃຊ້ເຂົ້າໃນສື່ການຮຽນການສອນ ເພື່ອໃຫ້ນັກຮຽນເຂົ້າໃຈວ່າ ແຮງຕຶງ ຫຼືວ່າແຮງເຄັ່ງຂອງໜ້ານ້ຳມັນເປັນຈັ່ງໃດ, ຍ້ອນຫຍັງມັນຈຶ່ງເຮັດໃຫ້ນ້ຳນີ້ບໍ່ລົ້ນອອກຈາກແກ້ວເນາະ. ມາຮອດນີ້ ວິດີໂອຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຖ້າຫາກຜິດພາດປະການໃດ ຂ້າພະເຈົ້າກໍຕ້ອງຂໍໂທດຂໍອະໄພເນາະ. ຂໍຂອບໃຈ.